ຈຳການຢູ່ພີ້ບໍ່ ຈັ່ງມາໄດ້ລູກໄດ້ເມຍຢູ່ພີ້? ບໍ່ ຈຳການຢູ່ເຊໂນ. ຈຳການຢູ່ເຊໂນພຸ້ນ. ແລ້ວໄປຈັ່ງໃດມາຈັ່ງໃດຈັ່ງໄດ້ມາ? ຜູ້ນີ້ແລ້ວມາພໍ້ຢູ່ພີ້ ພໍ້ໄດ້ເມຍຊີວິດນີ້ ເຮືອນຫຼັງນີ້ ເມຍ ເຮືອນນີ້ ເມຍພໍ່ ເມຍຜູ້ທີສອງ. ເມຍຜູ້ທີສອງ. ປະແລ້ວຈັ່ງເອົາເພິ່ນນີ້. ເອົ້າ ບໍ່ແມ່ນເມຍຄົນແລກບໍ່? ບໍ່ ຄົນແລກຢູ່ເຊໂນພຸ້ນ ສາມ ຜູ້ທີສາມແລ້ວນີ້. ປາດໂທ້ ບໍ່ລັອກເລີຍເດ້. ແລ້ວບັດນີ້ ອັນນີ້ກໍຄືເມຍຄົນທີສອງນີ້ກໍນອກໃຈຄືກັນພີ່ນ້ອງເນາະ. ສອງຄົນແລ້ວເດ້ ເມຍລາວເປັນແນວນີ້ ກໍເລີຍຮັບບໍ່ໄດ້ ລາວກໍຢ່າຫັ້ນນະ. ບັດນີ້ມາທາງນ້ອງເພິ່ນນີ້ບາດນີ້ ບໍ່ ລາວກໍຖາມກ່ອນລະ ເຈົ້າຊື່ຫຍັງນະ? ຊື່ອ້ອຍ. ຊື່ອ້ອຍ. ແມ່ນ. 16 ປີບໍ່? ໂດຍ. ເອົາ ເຈົ້າຄົນບ້ານນີ້ເດ້ນີ້ເນາະ? ໂດຍ. ແລ້ວບັດນີ້ທາງພໍ່ຕູ້ນີ້ໄປເຮັດຈັ່ງໃດຈັ່ງມາໄດ້ກັບນ້ອງເພິ່ນອີກ? ກໍຢູ່ນີ້ແລ້ວກໍມາພໍ້. ໂອ້ຍ ຮ້ອນແທ້ໆ ພີ່ນ້ອງ ສັງຮ້ອນແທ້ຮ້ອນວ່າແທ້ໆນີ້. ເອົາ ມາພົບມາເຈີກັນກັບບ່າວຕູນໃນຄລິບນີ້ເນາະພີ່ນ້ອງເນາະ. ບ່າວຕູນກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ ທີ່ລົງຄລິບຊ້າແດ່ໜ້ອຍໜຶ່ງເນາະ. ລົງຄລິບຊ້າແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເພິ່ນຖ້າເບິ່ງ ກາບຂໍໂທດຂໍອະໄພນຳຫຼາຍໆພີ່ນ້ອງ. ເອົາ ສຳລັບຄລິບນີ້ເນາະ ທາງບ່າວຕູນກະຊິໄດ້ເຂົ້າໄປຫາທາງພໍ່ຕູ້ປືນແກັບເນາະ ໃຫ້ເອີ້ນຈັ່ງຊີ້ຊະພີ່ນ້ອງເອີຍ. ດຽວບ່າວຕູນຊິຕັ້ງສາຍາໃຫ້ ພໍ່ຕູ້ປືນແກັບໄດ້ເມຍນ້ອຍນັ້ນແຫຼະ. ທາງບ່າວຕູນກໍໄດ້ເຫັນແຕ່ທາງບ່າວບຸນເພິ່ນເຂົ້າໄປສຳພາດເນາະ ແຕ່ຄວາມເປັນໄປເປັນມາບໍ່ຮູ້ວ່າເປັນຈັ່ງໃດແດ່. ທາງບ່າວຕູນກໍຍັງບໍ່ເຄີຍແບບວ່າຖາມສຳພາດເພິ່ນແບບອອກຈາກປາກເພິ່ນຈັກເທື່ອເນາະ ກໍເຫັນແຕ່ໃນຄລິບພີ່ນ້ອງ. ເອົາ ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປໂອ້ລົມເບິ່ງກ່ອນ ຄືຈັ່ງວ່າໄດ້ເມຍນ້ອຍແທ້ໆວ່າຊັ້ນ. ທາງພໍ່ຕູ້ເພິ່ນອາຍຸ 70 ປາຍແລ້ວວ່າຊັ້ນ 75 ປີເນາະ ເມຍເພິ່ນວ່າ 15 16. ລາວມີຂອງດີຈັ່ງໃດ ຄືຈັ່ງວ່າໄດ້ເມຍນ້ອຍຄັກແທ້ໆເນາະ. ມັນກໍປານພໍ່ຕູ້ພາຍສອງໂລດແລ້ວ ອັນນີ້ໄດ້ເມຍນ້ອຍ. ເອົາ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ຂອງປະທານປ້ອງ Channel ເດີພີ່ນ້ອງເດີ. ນຳສະເໜີໂດຍບ່າວຕູນຄືເກົ່າຄືເດີມເນາະ. ດຽວໄປຟັງເບິ່ງນຳກັນ ເລື່ອງລາວມັນເປັນຈັ່ງໃດ ຖາມທີ່ມາທີ່ໄປ ພໍ່ຕູ້ເພິ່ນເປັນຄົນຢູ່ໃສເນາະ. ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງ ເຂົ້າໄປຮັບຟັງພ້ອມໆກັນເນາະ. ເຜື່ອເພິ່ນມີຂອງດີກໍເວົ້າບໍ່ແນ່ໄດ໋ພີ່ນ້ອງເອີຍ. 75 ປີ ຍັງໄດ້ເມຍອາຍຸ 16 ປີຢູ່ເນາະ ມັນກໍຖືວ່າສຸດໆແລ້ວແຫຼະ ທາງບ່າວຕູນວ່າ. ຫາຍາກເດ້ພີ່ນ້ອງ. ໄປພີ່ນ້ອງ ດຽວຖາມເບິ່ງນຳກັນ. ປາດໂທ້ ແມ່ນໄຟໄໝ້ຫຍັງເດ້ບາດນີ້? ເຂົາຈູດໄຮ່ໄດ້ນີ້. ຈູດໄຮ່ບໍ່ຕູ້? ເອີ ຈູດໄຮ່. ປາ ຄວັນກໍລຸກກຸກກົ້ວ ກໍລຸກກຸກກົ້ວຂຶ້ນມາລະບາດນີ້. ຍາມເຂົາຈູດໄຮ່ແລ້ວນີ້. ບໍ່ ຮອດລະດູເພິ່ນແຫຼະເນາະ. ຫຍັງເຮັດກິນຫຍັງນັ້ນ? ໂອ້ຍ ຕົ້ມຄວາຍນ້ອຍຕາຍ. ເອົ້າ ຕົ້ມເຄື່ອງໃນ. ຕົ້ມຄວາຍນ້ອຍ. ຄວາຍນ້ອຍພໍ່ເຖົ້າ. ພີ່ນ້ອງເອີຍ ໃສ່ມັນ ບໍ່? ໂອ້ ໃສ່ອ່ອນ ໄດ້ການເຂົ້າທ່ຽງບໍ່? ເອີ ເຂົ້າທ່ຽງ. ໂອ້ ໂອ້ຍ ລົມກໍຍັງແມ່ນພັດກາຍກົ້ນໝໍ້ຕວດໆເນາະ. ໄດ້ຢູ່ດອກ ພົດດົນແຫຼະ ພົດດົນແຫຼະ. ແຕ່ເຊົ້າພຸ້ນຈົນນ້ຳບົກ. ບໍ່? ຄວາຍນ້ອຍມັນອ່ອນຢູ່ດອກເນາະຕູ້ເນາະ. ເອີ ອ່ອນ. ເອົາ ພີ່ຕູ້ເອີຍ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ເອົາ ມານັ່ງຢູ່ຮົ່ມກ່ອນບາດນີ້ ມາ. ນີ້ໆ ໄດ້ໂອກາດລະບາດນີ້ພີ່ນ້ອງເອີຍ. ນີ້ໆ ນັ່ງນະ. ໂດຍ ຖືໂອກາດຖາມໄຖ່ທັງພໍ່ຕູ້ເພິ່ນກ່ອນເນາະ. ໂຕ ສະບາຍດີເດີນ້ອງເດີ. ສະບາຍດີ ສະບາຍດີ. ມາບາດນີ້ພີ່ນ້ອງ ນີ້ກໍເປັນເຮືອນຊານລານແປ້ນເຈົ້າບໍ່ຕູ້? ແມ່ນ. ໂອ້ຍ ຊົງອັນນັ້ນເນາະ ຄັກແທ້ອັນນີ້. ຂາດຄັກແທ້. ໂອ້ຍ ເມຍບໍ່ຫຍິບໃຫ້ ເມຍບໍ່ຫຍິບໃຫ້. ບໍ່ວ່າເອີຍ ຄືບໍ່ຫຍິບແດ່? ຂາດຄາ. ສົ່ງອອກແຮງງານ ສົ່ງອອກແຮງງານ ຫາກິນຫາຢູ່ທາງປ່າທາງດົງ. ຢ່າເພິ່ນດອກເນາະ. ດຽວຈັ່ງຄ່ອຍຫຍິບມັນ. ເອົາ ພີ່ນ້ອງເອີຍ ບ່າວຕູນຂໍອະນຸຍາດຕັ້ງກ້ອງ ຊິນັ່ງລົມກັບພໍ່ຕູ້ເພິ່ນກ່ອນຈັກໜ້ອຍໜຶ່ງເນາະ. ເອົາ ບາດນີ້ດຽວບ່າວຕູນຊິເຂົ້າໄປນັ່ງນຳພໍ່ຕູ້ເພິ່ນໂອ້ລົມກ່ອນຈັກໜ້ອຍໜຶ່ງເນາະ ຕູນເນາະ. ເອົາ ຫຍັບເຂົ້າໃກ້ໆກັນນະຕູ້ເອີຍ. ດຽວມຸມກ້ອງເຮົາມັນ ແຕ່ເຊົ້າເພິ່ນກໍເຂົ້າແຕ່ໃກ້ ແຕ່ເຊົ້ານີ້ ແມ່ນບໍ່? ເອົາ ສະບາຍດີອີກລອບເດີພີ່ນ້ອງເດີ. ເອົາ ຕູ້ ເຮົາຊື້ໝີ່ກັບອັນນົມເດີມາຕ້ອນເດີ. ໂດຍ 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 ເນາະ. ເອົາ ບາດນີ້ເຂົ້າເລື່ອງເຂົ້າລາວເລີຍພີ່ນ້ອງ. ທາງບ່າວຕູນກໍໄດ້ ກໍເປັນຄັ້ງແລກວ່າຊັ້ນສາ. ເຮົາຊື່ບ່າວຕູນເດີຕູ້ເດີ. ເຈົ້າ ເຈົ້າ ບ່າວຕູນ. ໂດຍ ຊື່ບ່າວຕູນ. ນິບ ນິບໄປເດີຕູ້ເດີ. ໂອເຄ. ອັນນັ້ນຈັກບ່າວຫຍັງ ລາວບໍ່ໄດ້ບອກຊື່ນະ. ໂດຍ ບ່າວເສື້ອສີມ່ວງ. ບ່າວເສື້ອສີມ່ວງນັ້ນລຸງເຮີມ. ບ່າວເຮີມ. ແມ່ນ. ເອົາ ກໍພໍດີລະພີ່ນ້ອງ ບາດນີ້ ເນາະ ຍັງໜຸ່ມໆ ມັນຄືວ່າບ່າວເຮີມ. ຮະ? ຄັນໝາກມ່ວງໝາກກ້ວຍມັນບ່າວເຮີມ ມັນແກ່ແລ້ວເດ້ ເຂົາເອີ້ນວ່າບ່າວເຮີມ. ແກ່ແລ້ວ ແກ່ແລ້ວເນາະ ບ່າວເຮີມ. ອັນພໍ່ຕູ້ຊື່ຈັ່ງໃດນະ? ຊື່ນ້ອຍພັດທະນາ. ຊື່ພໍ່ຕູ້ນ້ອຍ. ນ້ອຍພັດທະນານາມສະກຸນ. ອໍ. ຊື່ນີ້ຊື່ນ້ອຍຊື່ໆ. ຊື່ນະຊື່ນ້ອຍຊື່ ໆ. ນາມສະກຸນພັດທະນາ. ນາມສະກຸນນີ້ພັດທະນາ. ນ້ອຍພັດທະນາ. ໂອເຄ. ເວົ້າຂໍອະນຸຍາດນຳ ບ້ານເກີດເມືອງນອນຢູ່ໃສຕຸ? ໂອ້ ບ້ານເກີດເມືອງນອນເນາະ. ພໍ່ຕູ້ຄົນທາງໃດ? ໄກເດ້ ຄົນສາລະວັນ ບ້ານຫີນລາດ ເມືອງເລົ່າງາມ ແຂວງສາລະວັນ. ໂອ້ ເປັນຄົນຢູ່ນີ້ນະ ມາເປັນທະຫານຕັ້ງແຕ່ນ້ອຍ. ພໍ່ຕູ້ນະ? ແຕ່ 73. ປີໃດ? 73 ເຫັນບໍ່? ເກີດແລ້ວບໍ່? ຍັງຢູ່ເດ້ ຍັງຢູ່ລົມແລ້ງຢູ່ບໍ່ຈັກ ເຮົາກໍໄດ້. ຕອນນັ້ນນະ ໂອ້ ຕອນນັ້ນນະ ພໍ່ນີ້ຖືວ່າກໍຍັງເປັນເດັກຫັ້ນແຫຼະ. ເດັກນຸ່ງສູງຫູຫູດ ໂຕນໄປນຳພະນັກງານຂົນຂວາຍ ເຂົາອອກເຫດການປະຕິວັດເລີຍ ຕອນນັ້ນ ຍົນຍັງເອື້ອເອື້ອເລີຍຕອນນັ້ນນະ. ໂດຍ ທັນສະຫງົບເລີຍ. ໂອ້ ຈົນຮອດມື້ນີ້ ມື້ນີ້ບໍ່ເຫັນບ້ານເຫັນເມືອງນີ້ 40 50 ປີແລ້ວນີ້ ບໍ່ໄດ້ເມືອບ້ານເລີຍ. ຍັງບໍ່ໄດ້ເມືອຮອດບ້ານເກີດເມືອງນອນຊ້ຳ. ຫາກໍເຂົ້າບຳນານນີ້ ມາຢູ່ເປັນທະຫານກອງພົນທີ 4 ນີ້ 5 ປີແລ້ວນີ້ ເພິ່ນປົດປະຈຳການນີ້. ເຂົ້າບຳນານມາຢູ່ນຳເມຍ. ພໍ່ຕູ້ນີ້ເປັນທະຫານ ທະຫານ ມາກ່ອນ. ທະຫານແລ້ວ. ຊັ້ນບໍ່? ເປັນທະຫານແຕ່ນ້ອຍພຸ້ນ. ຊັ້ນກໍຈົນໄດ້ນະພັນຕີພັນໂທ. ບໍ່? ບັນຊາກອງພັນຂ້າງໃນອອກມາ. ມາຢູ່ນຳເມຍ. ມາເປັນທະຫານປະຈຳການຢູ່ພີ້ບໍ່? ຈັ່ງມາໄດ້ລູກໄດ້ເມຍຢູ່ພີ້? ບໍ່ ປະຈຳການຢູ່ເຊໂນ. ປະຈຳການຢູ່ເຊໂນພຸ້ນ. ແລ້ວໄປຈັ່ງໃດມາຈັ່ງໃດຈັ່ງໄດ້ມາ? ຜູ້ນີ້ແລ້ວມາພໍ້ຢູ່ພີ້ ພໍ່ໄດ້ເມຍຊີວິດນີ້ ນີ້ເຮືອນຫຼັງນີ້ ເມຍ ເຮືອນນີ້ ເມຍກໍ ເມຍຜູ້ທີສອງ. ເມຍຜູ້ທີສອງ. ປະແລ້ວຈັ່ງເອົາເພິ່ນນີ້. ເອົ້າ ບໍ່ແມ່ນເມຍຄົນແລກບໍ່? ບໍ່ ຄົນແລກຢູ່ເຊໂນພຸ້ນ ຜູ້ທີສາມແລ້ວນີ້. ປາດໂທ້ ບໍ່ຫຼອກເລີຍເດ້ ປານນັ້ນບໍ່ນະ? ພໍ່ຕູ້ນັ້ນ ບໍ່ຕົວະໃດ ພໍ່ຕູ້ນັ້ນເຄີຍມີຄອບມີຄົວມານັ້ນ ຄອບຄົວເມຍຄົນແລກນັ້ນແມ່ນຢູ່ເຊໂນ. ຢູ່ເຊໂນ ຄົນເຊໂນ ຄົນບ້ານໜອງແວງ ແກ້ງກອກ ທາງລົງລີງພຸ້ນ. ມັນກໍມາເປັນທະຫານກັນຢູ່ເຊໂນແຫຼະ ເອົາກັນທະຫານ ເອົາທະຫານ ອາຍຸ 16 ປີຕອນເອົາກໍໄດ້. ບໍ່? ຂ້ອຍກໍ 35 ປີຕອນນັ້ນ ຍັງບ່າວ. ເມຍຢູ່ພຸ້ນກໍ ເມຍຢູ່ພຸ້ນກໍເທົ່າໃດນະ? 16 ປີ. 16 ປີ. ເອົາທຳອິດ 16 ປີ ແຕ່ຂ້ອຍບໍ່ທັນເຖົ້າຕອນນັ້ນ ດົນແລ້ວເອົາ. ອາຍຸຂ້ອຍຍັງ 30 ປາຍປີ 35 36 ໃນຊ່ວງນັ້ນບໍ່? ແລ້ວບັດນີ້ເອົາກັບຜູ້ນັ້ນແຫຼະ ມີລູກມີເຕົ້ານຳກັນບໍ່? ເມຍຄົນແລກກໍສາມຄົນ. ຕາຍຜູ້ໜຶ່ງ ຜູ້ກົກລູກສາວ. ໂອ້ ແລ້ວຍັງເຫຼືອສອງບາດນີ້. ດຽວນີ້ອາຍຸ 20 ປາຍປີ ໄປເມືອງໄທນະຜູ້ໜຶ່ງ ຢູ່ນຳແມ່ມັນຢູ່ຫັ້ນເມືອງໜຶ່ງ. ເອົາຜົວແລ້ວແມ່. ເພິ່ນກໍມີຄອບມີຄົວໃໝ່ແລ້ວ. ມີຄອບຄົວແລ້ວ ພາກັນໄປໄທ ໄປເຮັດງານຢູ່ໄທອີກ. ດຽວນີ້ຫັ້ນບໍ່? ພາສີເຊໂນນະມັນເອົານະ. ແລ້ວບັດນີ້ໄປເຮັດຈັ່ງໃດຈັ່ງໄດ້ເລີກໄດ້ລາກັນກັບເມຍຄົນແລກ? ໂອ້ຍ ມັນກໍບໍ່ຢາກດີປານໃດ ເລື່ອງ ຄັນຊິເວົ້າແລ້ວເລື່ອງແຊສາວບ່າວແພ້ວນີ້ແຫຼະ. ໂອ້ ມັນລັກລົມບ່າວຫຼິ້ນບ່າວນະ. ເຮົາຮູ້ເຮົາປະເລີຍ. ເຮົາບໍ່ໄດ້ເວົ້າຫຼາຍເທື່ອ ບໍ່ໄດ້ຜິດໄດ້ຖຽງກັນຈັກ ບໍ່ໄດ້ດ່າໄດ້ປ້ອຍກັນ ຜູ້ນັ້ນກໍໄດ້. ມັນຄົນບໍ່ປາກບໍ່ຕີງ ມັນເຮັດເຮົາ ບັດນີ້ເຮົາຖືກນຳເອົາທະຫານໄປເຮັດໄຮ່ຢູ່ນາປະເຄນພຸ້ນ. ເຈົ້າ. ເປັນ 2-3 ປີນອນບໍ່ໄດ້ມາ ເມຍປະຢູ່ເຊໂນ ເຮືອນຢູ່ເຊໂນ. ມັນລັກລົມບ່າວຢູ່ພີ້. ເຮືອນເຮົາລະຂາຍເຄື່ອງຂາຍຂອງໄດ້ ບໍ່ໃຜມາເນາະ ໄປມາຊື້ກິນຊື້ນັ້ນ. ບາງຄົນມີເງິນທັງໃຫ້ແຍ່ໃຫ້ ມັນ ຜູ້ມັນຕິດມັນຕາຍແລ້ວດຽວນີ້. ບໍ່? ອີຕາທອງເຊໂນນະ. ມີໂຮງແຮມບໍ່ໄດ້ ຕານຄົນຮັ່ງ. ຄົນມີເງິນວ່າຊັ້ນເຖາະ. ຄົນມີເງິນ. ໂອ້ຍເນາະ. ເຫັນເຂົາລາຍງານເຮົາ ໝູ່ລາຍງານ ຜູ້ລາຍງານເຮົາກໍຊັ້ນພັນໂທ ສ່ຽວເຮົາ ໄປກັບໝໍນັ້ນ ໄປບ້ານພັກບ້ານອັນນີ້ນະ. ໂອ້ຍ ເຮົາເກາະມາເວົ້າ. ກໍວ່າມັນປະຕິເສດໄດ້ທຳອິດ ແລກໆ ຫັ້ນບໍ່? ເອີ ປະຕິເສດເດ້. ໃຜເວົ້ານີ້ນັ້ນ ຂ້ອຍບໍ່ເວົ້າ ຜູ້ບອກ ໃຜເວົ້າ ຂ້ອຍວ່າເຈົ້າສາບານບໍ່ນີ້ນັ້ນ ມັນຍອມຮັບບັດນີ້. ມັນກໍຢ້ານຕາຍຄືກັນ ເວົ້າເລື່ອງສາບານ. ແນ່ ແນ່ ຄົນ ຊິຊ່ຳໃດຕິ? ເອີ ປະເລີຍເດີ. ເຫດຜົນອັນດຽວນັ້ນ ເທື່ອດຽວນັ້ນອີກ ມັນເຮັດ ຄັ້ງດຽວເລີຍ. ເອີ ຄົນບໍ່ປາກບໍ່ຕີງ ຄົນບໍ່ເຄີຍລົມບ່າວລົມຫຍັງ ເນາະ. ແຕ່ມັນມາຕິດລະໜັກໂລດ. ບໍ່ຕິໄດ້ນີ້ພີ່ນ້ອງ ບໍ່ຕິໄດ້ ເນາະ. ໂຕນີ້ ມີຫຍັງບໍ່ຢູ່ເງິນດອກ ຄູ່ມື້ນີ້ຄົນເຮົານີ້. ແມ່ນ ເງິນເປັນພະເຈົ້າແມ່ນວ່າ ມີສ່ວນໃດ ໂອ້ ອຳນາດຢູ່ ແມ່ນ ດີຫຳເອີຍ. ແມ່ນ ແລ້ວບັດນີ້ ພໍຫຼັງຈາກທີ່ທາງພໍ່ຕູ້ນີ້ ຮູ້ຂ່າວຮູ້ຄາວວ່າທາງເມຍນອກໃຈວ່າຊັ້ນຊະ ທາງພໍ່ຕູ້ນີ້ກໍ ກໍມາ ກໍມາເວົ້າກັນ ມາລົມມາຄຸຍກັນ. ເອີ ເອົາການຈັດຕັ້ງມາເກາະມາຄຸຍ. ແລ້ວບັດນີ້ລະ ມັນບໍ່ຍອມຮັບ ບໍ່ຍອມຮັບ ແລ້ວບັດນີ້ລະ ເຮົາຕ້ອງເວົ້າ ເອົາຄຳສາບານອອກມາ ມັນຍອມຮັບ. ມັນກໍຢ້ານຕາຍ. ແລ້ວບັດນີ້ພໍ່ຕູ້ບໍ່ເປັນຄົນຢ່າ? ຂ້ອຍນີ້ແຫຼະ ຂ້ອຍຢ່າ ມັນນັ້ນຊິບໍ່ຢາກຢ່າແລ້ວ. ບໍ່ມັກເນາະ. ບໍ່ ຂ້ອຍບໍ່ມັກເລື່ອງນີ້ ຄົນນອກໃຈຜົວຂ້ອຍບໍ່ມັກ. ບໍ່ສັດບໍ່ຊື່ຕໍ່ກັນ ເຮັດໄປກໍບໍ່ຮັ່ງບໍ່ມີ ມັນບໍ່ມີສຸກ. ບໍ່ຢູ່ສະໜຸກສຸກສະບາຍດອກ. ຈັ່ງນັ້ນເປັນເຈັບເປັນໄຂ້ນີ້ ເຈົ້ານອກໃຈກັນນັ້ນ. ບໍ່ໄດ້ໂຕນີ້ເນາະ. ບໍ່ໄດ້ ຂ້ອຍປະແທ້ຂ້ອຍ ກໍເລີຍຢ່າຮ້າງກັນກັບເມຍຄົນແລກ ຄົນແລກ. ມາຄົນທີສອງບາດນີ້ ໄປພໍ້ກັນຢູ່ໃສຄົນທີສອງນີ້? ຄົນທີສອງພໍ້ຢູ່ເຊໂນ. ພໍ້ເຊໂນຄືກັນ. ມັນໄປຂາຍເຄື່ອງນະ ບຸນສ້າງຕັ້ງກອງພົນທີ 4 ຄົບຮອບ 32 ປີ. ເຈົ້າ. ເຂົາຈັດບຸນໃຫຍ່ຂຶ້ນ ແລ້ວມັນໄປຂາຍເຄື່ອງໃຫ້ພໍ້ກັນຢູ່. ລົງໄປຂາຍເຄື່ອງຢູ່ພຸ້ນ ໄດ້ເຈີກັນ. ພີ່ນ້ອງມັນມີຢູ່ຫັ້ນ ຢູ່ໂຮງໝໍຮ້ອຍເກົ້າ. ລຸງຄຳ. ລຸງຄຳ. ຈັກປີພຸ້ນ ຜູ້ນີ້ນີ້ກໍໄດ້ 16 ຄືກັນນະ. 16 ຄືກັນ. 15 16 ໝົດເທົ່ານັ້ນ. ປາດໂທ້ ພີ່ນ້ອງເອີຍ ແລ້ວບັດນີ້ພໍ້ທາງອັນເມຍຄົນທີສອງນີ້ ຕອນອາຍຸ 16 ປີ ເມຍນີ້ບໍ່ ແມ່ນບໍ່? ແລ້ວບັດນີ້ເອົາກັນມາໄດ້ຢູ່ໄດ້ຈັກປີອັນນະ? 5 ປີ ມີລູກຈັກຄົນ? ເມຍຄົນທີສອງຄົນໜຶ່ງ. ແລ້ວເວົ້າຂໍໂທດນຳ ເຮັດຈັ່ງໃດຈັ່ງໄດ້ຢ່າຮ້າງກັນແນວນີ້ກໍໄດ້ ຫຼືວ່າ ອັນດຽວ ຮະ? ອັນດຽວ ອັນດຽວກັນອີກ. ໂອ້ຍ ຄືຊິປະຫວັດສາດຊ້ຳຮອຍແທ້ພີ່ນ້ອງ ບາດນີ້. ຕອນນັ້ນຂ້ອຍບໍ່ທັນອອກແຕ່ທະຫານເນາະ. ໂດຍ ເມຍລະມາຢູ່ບ້ານນີ້ ໄດ້ຍິນຂ່າວພໍ່ລ່າມຂ້ອຍໂທໄປຢູ່ເຊໂນ. ໂດຍ ເອົາຜູ້ບ່າວມານອນຢູ່ຖຽງນາພຸ້ນ ປາດ ເປັນອາທິດ. ໂທ້ ຕອນນັ້ນພໍ່ຕູ້ຍັງບໍ່ທັນໄດ້ອອກຈາກທະຫານ? ຍັງ ບໍ່ທັນໄດ້ມາຢູ່ນຳມັນ ມັນຢູ່ ປະມັນຢູ່ພີ້. ມັນໄປຢູ່ນຳຂ້ອຍປີໜຶ່ງ ປີປາຍຢູ່ເຊໂນ. ມັນວ່າມັນຢູ່ບໍ່ໄດ້ ມັນຢ້ານລູກຂ້ອຍຢູ່ ຂ້ອຍກິນຢາ ມັນຢ້ານລູກຂ້ອຍຂ້າ ບັດນີ້ນະ ຄົນບໍ່ຢາກຢູ່ ມາຢູ່ ໃຫ້ມັນມາຢູ່ບ້ານ. ຂ້ອຍບໍ່ທັນອອກ ຂ້ອຍທ່ຽວໄປທ່ຽວມາເນາະ ບໍ່ທັນ ຍັງປະຈຳການຢູ່ເດ້. ໂດຍ ບັດນີ້ພໍ່ລ່າມ ມັນມີພໍ່ລ່າມເດ້ຢູ່ນີ້ ໂທໄປຫາ ໂອ້ຍ ລູກເອີຍ ໜູຕົກຖົງເຂົ້າສານເດີ ມັນມາບໍ່ໄດ້ເລີຍ ຝົນຕົກ ນອນຢູ່ຖຽງນາພຸ້ນ. ຂ້ອຍເຂົ້າໃຈບັດນີ້. ຄົນທາງວິລະ ຊື່ບັກວັນນາ ທີ່ເພິ່ນ ບັກນັ້ນ ຄົບກັນແອບນອກໃຈເຈົ້າຫັ້ນບໍ່? ບັກວັນນາຊື່ມັນ. ຮູ້ຮອດຄົນພຸ້ນເດ້ພີ່ນ້ອງ. ຮູ້ແລ້ວ ເນາະ ລາຍງານໃຫ້ພໍ່ລ່າມຂ້ອຍຢູ່ນີ້ເດ້ ເຂົາຕິດຕາມ. ເຈົ້າມາແມ່ ຂ້ອຍວ່າຂ້ອຍບໍ່ມາດອກ ມາກໍບໍ່ມີປະໂຫຍດດອກ ຂ້ອຍວ່າ ຄັນຄົນນອກໃຈກັນນະ. ປະມັນເຮັດອັນນັ້ນເລີຍ ລຸຍມາແລ້ວ ໝົດວຽກໝົດງານ ຂ້ອຍຈັ່ງມາ ປະບາດດຽວນັ້ນ. ເອົາແນວນັ້ນເລີຍ. ເອົາແນວນັ້ນເລີຍ ຂ້ອຍບໍ່ມັກຍາກ. ແລ້ວບັດນີ້ ອັນນີ້ກໍຄືເມຍຄົນທີສອງນີ້ກໍນອກໃຈຄືກັນພີ່ນ້ອງເນາະ. ສອງຄົນນັ້ນແຫຼະ ເມຍລາວເປັນແນວນີ້ ກໍເລີຍຮັບບໍ່ໄດ້ ລາວກໍຢ່າຫັ້ນນະ. ບັດນີ້ມາທາງນ້ອງເພິ່ນນີ້ບາດນີ້ ບໍ່ ລາວກໍຖາມກ່ອນລະ ເຈົ້າຊື່ຫຍັງນະ? ຊື່ອ້ອຍ. ຊື່ອ້ອຍ. ແມ່ນ. 16 ປີບໍ່? ໂດຍ. ເອົາ ເຈົ້າຄົນບ້ານນີ້ເດ້ນີ້ເນາະ? ໂດຍ. ແລ້ວບັດນີ້ທາງພໍ່ຕູ້ນີ້ໄປເຮັດຈັ່ງໃດຈັ່ງມາໄດ້ກັບນ້ອງເພິ່ນອີກ? ກໍຢູ່ນີ້ແລ້ວກໍມາພໍ້ກັນ ແຕ່ກີ້ບໍ່ທັນປະເມຍຜູ້ນີ້ ຫຍອກກັນ. ຫຍອກກັນ? ເອີ ຫຍອກກັນຊື່ໆ. ໂອ້ຍ ສາວນີ້ງາມແທ້ເນາະ ວ່າ ຂ້ອຍມັກເຈົ້າເດ້ ວ່າ. ເຈົ້າ ມັນຕອບ ເຈົ້າ ຂ້ອຍກໍມັກເຈົ້າຄືກັນ ວ່າເທົ່ານັ້ນນະ ຫຍອກກັນ ບໍ່ທັນປະເມຍຜູ້ນີ້. ອໍ ແຊວກັນຫຼິ້ນນີ້ແຫຼະ ແຊວກັນຫຼິ້ນຊື່ໆ. ບໍ່ໄດ້ລົມນະ ບໍ່ໄດ້ລົມເປັນຕົນເປັນໂຕຫຍັງເລີຍ. ບໍ່ ຄືທາງອີ່ຫຼ້າກໍແຊວພໍ່ຕູ້ເພິ່ນນີ້ກໍ ຂ້ອຍກໍມັກເຈົ້າຄືກັນຊີ້ບໍ່? ແບບນັ້ນ ຫຍອກກັນເດ້. ຫຍອກກັນ ບັດແລ້ວມັນເປັນໄປອີ່ຫຼີກໍດີ ວາດສະໜາເຮົາ. ນີ້ລະ ອັນວ່າອັນກ່ອນຊິໄດ້ມາຢູ່ນຳພໍ່ຕູ້ເພິ່ນ ແຊວໄປແຊວກັນມາ ໃນໃຈເລິກໆນັ້ນມັກຢູ່ບໍ່? ມັກ. ມັກຢູ່. ໂດຍ. ກໍເລີຍ ແຊວກັນໄປບາດນີ້ ແຊວໄປແຊວມາ ເພິ່ນມັກກັນຊ້ຳບາດນີ້ ມາຢູ່ນຳກັນ. ປະຜູ້ນີ້ແລ້ວກໍ ເຂົາວ່າ ຜູ້ນີ້ປະຂ້ອຍແລ້ວ ເຂົາວ່າ ເຈົ້າຊິສະໝັກນອນຢູ່ເຮືອນຫຼັງໃດ? ເຮືອນໃຜຊິຮັບເອົາ ເຈົ້າຊິໄປຢູ່ເປັນຜູ້ເບິ່ງຜູ້ແຍງເຈົ້າ ສົມມຸດເຈັບເປັນເອັນອຸ່ນນີ້ນັ້ນ. ໂດຍ. ຂ້ອຍກໍໄປຢູ່ນຳເຮືອນລາວ. ພໍ່ແມ່ລາວກໍຮັບເອົາໄປນອນ. ກໍເລີຍ ກໍແຕ່ງງານກັນອີ່ຫຼີບາດນີ້. ຈັດແຕ່ງງານໃຫ້. ໄດ້ຜູກຄໍຕໍ່ແຂນຮຽບຮ້ອຍບໍ່ ເມຍຄົນທີສາມນີ້ກໍໄດ້? ຄົນທີສາມນີ້ກໍ 16 ປີຄືກັນໄດ໋ພີ່ນ້ອງ. ປາດໂທ້ ຄັກແນ່ເດ້ເນາະຕູ້ເນາະ. ເວົ້າຂໍໂທດນຳຈັກປີແລ້ວຕູ້? 65. 65 ເອົາ ບໍ່ແມ່ນ 75 ບໍ່? ບໍ່. ເອົາແລ້ວ ຟັງຜິດບໍ່ຊະພີ່ນ້ອງເອີຍ? 65. 65 ປີເນາະ. ກະສຽນທະຫານວ່າຊັ້ນ ກໍເລີຍມາຢູ່ປັດຈຸບັນນີ້ກໍຢູ່ບ້ານຫ້ວຍຍືງບໍ່ນີ້ນະ? ບ້ານຫ້ວຍຍືງ. ບ້ານຫ້ວຍຍືງ ຫ້ວຍຍືງ ເນາະ. ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ມາມີຄອບມີຄົວຢູ່ພີ້ກໍສອງຄົນນີ້ ຄົນທີສາມຢູ່ປັດຈຸບັນນີ້ເນາະ. ແຕ່ວ່າບ້ານເກີດເມືອງນອນນີ້ຍັງບໍ່ເຄີຍ ບໍ່ໄດ້ ເມືອຈັກເທື່ອບໍ່ຕູ້? ສາລະວັນ ບໍ່ໄດ້ເມືອຈັກເທື່ອ. 40-50 ປີ ແຕ່ 73 ຈັກປີແລ້ວເນາະ. ໂອ້ ແຕ່ພຸ້ນບໍ່ເຫັນບ້ານເລີຍ. ມາເລີຍ ໄປເລີຍນີ້ເນາະ. ໄປໜ້າເລີຍ ຕາຍໜ້ານະ. ບໍ່ເຫັນຍາດຕິພີ່ນ້ອງ. ຍາດຕິພີ່ນ້ອງກໍບໍ່ຮູ້ຊ້ຳວ່າ ບໍ່ຮູ້ແລ້ວ ມີໃຜຍັງຢູ່ ຍັງຢູ່. ມາແຕ່ນ້ອຍ ໃຫຍ່ມາແລ້ວບໍ່ຮູ້ເລີຍ ໃຜເປັນໃຜ. ເອົາ ພໍ່ຕູ້ ຖ້າວ່າມີໂອກາດ ຢາກເມືອບ້ານບໍ່? ບໍ່ ບໍ່ເມືອແລ້ວ. ຮະ? ກະເທີນແລ້ວ ບໍ່ເມືອແລ້ວ. ພໍ່ແມ່ກໍບໍ່ມີ ຄົນກຳພ້ອຍເປັນທະຫານ. ພໍ່ຕູ້ນະ? ອ້າຍສອງຄົນ ເຂົາໃຫຍ່ ເຂົາເປັນທະຫານ ເຂົາໄປກ່ອນໝົດ. ເປັນທະຫານກ່ອນໝົດ ຍັງແຕ່ນ້ອງຊາຍຜູ້ດຽວ ນະຕອນນີ້ ຢູ່ທາງຫຼັງ. ຊິເມືອເຮັດຫຍັງ ເມືອເພື່ອເສຍເງິນເສຍຄຳ. ເອົາ ຖ້າ FC ກໍມີຄືກັນເດ້. FC ທາງສາລະວັນນີ້ ມີບໍ່? ມີຄືກັນ ເພິ່ນເບິ່ງຢູ່. ຖ້າສົມມຸດວ່າເຈົ້າຢູ່ບ້ານໃດເກາະ? ບ້ານຫີນລາດ. ບ້ານຫີນລາດ. ຫີນລາດ ເມືອງເລົ່າງາມ. ເມືອງເລົ່າງາມ ແຂວງສາລະວັນ. ແຂວງສາລະວັນ. ຖ້າວ່າ FC ຫຼືວ່າບ້ານໃກ້ເຮືອນຄຽງເນາະ ຕາມທີ່ພໍ່ຕູ້ລາວບອກມື້ກີ້ນີ້ ຖ້າວ່າໄດ້ເບິ່ງຄລິບນີ້ແລ້ວ ນ້ອງຍັງຢູ່ບໍ່? ຍັງ ນ້ອງຊາຍ ຍັງຢູ່ ນ້ອງຊາຍ ບັກຄຳດີ ທ້າວຄຳດີຊື່ມັນ. ນ້ອງຊາຍຊື່ທ້າວຄຳດີ. ທ້າວຄຳດີຢູ່ເຮືອນ ມັນກໍຊິເຖົ້າຄືເຮົາ ໃຫຍ່ແລ້ວເນາະ ຊິ 60 ປາຍກັນເນາະ. ເອົາ ຝາກເດີພີ່ນ້ອງເດີ ຖ້າວ່າເນາະ ມີຊ່ອງທາງການຕິດຕໍ່ ດຽວເພື່ອວ່ານ້ອງນຸ່ງເພິ່ນໄດ້ເບິ່ງໃນຄລິບນີ້ ຢາກຕິດຕໍ່ມາຫາອ້າຍ ຢາກລົມ. ລົມ ລົມ ເຂົາໃຜຕິດຕໍ່ມາໄດ້ ເຮົານີ້ບໍ່ຮູ້ຕິດຕໍ່ເຂົາແລ້ວ. ເຂົາຮູ້ວ່າ ເອົາ ມີແຕ່ວ່ານີ້ເພິ່ນເບິ່ງນີ້ ຝາກຫຍັງເຖິງເພິ່ນຢູ່ບໍ່? ເວົ້າຜ່ານນີ້ແຫຼະ. ຝາກຢາກໃຫ້ຄວາມຄິດຮອດຄິດເຖິງຫັ້ນແຫຼະ. ເຈົ້າ. ເພາະວ່າມາເປັນທະຫານແຕ່ນ້ອຍກໍຍັງບໍ່ທັນຕາຍ ທາງບ້ານຫີນລາດ. ຖ້ານ້ອງຊາຍທ້າວຄຳດີຢູ່ໃສ ຍັງບໍ່ທັນຕາຍ ຍັງກໍ ໃຫ້ຕິດຕໍ່ມາຫາແດ່ ໃຫ້ຕິດຕໍ່ມາຫາ ຄິດຮອດຄິດເຖິງເນາະ. ຄິດຮອດຄິດເຖິງ. ມີເບີ ຊື່ດຽວນີ້ບໍ່ແມ່ນຊື່ຢູ່ບ້ານເດ້ ຊື່ດຽວນີ້ ຊື່ຂ້ອຍ ຊື່ປ່ຽນໃໝ່ແລ້ວ. ໂອ້ ທ້າວນ້ອຍ ຊື່ຢູ່ບ້ານບຸນວອຍ. ຊື່ຢູ່ບ້ານ ເຂົາຈະຮູ້ ເຂົາເຫັນຄລິບ ເຂົາຈະຮູ້ວ່າບຸນວອຍ. ພໍ່ຕູ້ບຸນວອຍເນາະ. ເອົ້າ ມີເບີຕິດຕໍ່ຢູ່ບໍ່ຕູ້? ເບີ ມີຢູ່ບໍ່ເບີໂທລະສັບ? ບາງເທື່ອນ້ອງ ຫຼືວ່າແບບບ້ານດຽວກັນ ເພິ່ນໄດ້ເບິ່ງອາດຊິຮູ້ຈັກແຫຼະ ພໍໄດ້ເພິ່ນມີຊ່ອງທາງການຕິດຕໍ່ມາຫາແດ່. ປາໂທ້ ຖືວ່າດົນພໍສົມຄວນເດ້ພີ່ນ້ອງເອີຍ. ເບີນີ້ບໍ່ຕູ້? ເບີໂຕນີ້ ໂທລະສັບນີ້ແຫຼະ. 030 996 1947 ນີ້ເປັນເບີໂທຕິດຕໍ່ຂອງພໍ່ຕູ້ເນາະ. ຖ້າຫາກວ່ານ້ອງໄດ້ເບິ່ງຢູ່ນະຕອນນີ້ ນ້ອງ ຫຼືພີ່ນ້ອງ ຫຼືວ່າຍາດ ປ້າອາອາແຖວ ຍາດຕິພີ່ນ້ອງເນາະ ຍາດຕິພີ່ນ້ອງໃນບ້ານຫີນລາດ ຢູ່ໃນບ້ານຫີນລາດ ເມືອງເລົ່າງາມ ແຂວງສາລະວັນ. ຄຳຄິດຮອດຄິດເຖິງເນາະ ນີ້ແຫຼະເບີໂທຕິດຕໍ່ ສາມາດຕິດຕໍ່ມາເບີນີ້ວ່າຊັ້ນຊະ. ນີ້ເບີນີ້ ອາຕຸໃສ່ເບິ່ງ ເຮົາບອກໃຫ້ເພິ່ນໃໝ່ອີກກໍໄດ້. ເອົາແລ້ວ ມັນໄປແລ້ວ ມັນລຶບແລ້ວເດ້. ເນາະ ເພື່ອຍາດຕິພີ່ນ້ອງເດ້ ຢູ່ທາງອື່ນທາງໄກເນາະ. ທີ່ເພິ່ນຍັງຢູ່ ແລ້ວກະສາມາດຕິດຕໍ່ມາເບີນີ້ໄດ້ ດຽວບ່າວຕູນອ່ານໃຫ້ກໍໄດ້ພີ່ນ້ອງ 030 996 1947 ເບີພໍ່ຕູ້ເພິ່ນ 996 1947 ແມ່ນ ຖືກຕ້ອງພີ່ນ້ອງເນາະ ຕິດຕໍ່ມາເບີນີ້ເດີພີ່ນ້ອງເດີ ຖ້າວ່ານ້ອງນຸ່ງ ຍາດຕິພີ່ນ້ອງໄດ້ເບິ່ງໄດ້ເຫັນຢູ່ນະຕອນນີ້ ກໍຄືພໍ່ຕູ້ນີ້ຍັງມີຊີວິດຢູ່ເນາະ ມີຄອບມີຄົວຢູ່ບ້ານຫ້ວຍຍືງ ແຂວງ ສະຫວັນນະເຂດ ສະຫວັນນະເຂດ ເມືອງເຊໂປນພີ້ພີ່ນ້ອງ ຢູ່ຄົນລະມຸມເນາະ ໂຕເນາະ ແລ້ວບາດນີ້ລະທັງ ເອົາຍ້ອນມາທາງນີ້ກ່ອນບາດນີ້ພີ່ນ້ອງເອີຍ ທັງນ້ອງເພິ່ນເນາະ ນີ້ກະ 16 ປີເນາະ ແລ້ວບາດນີ້ຊິເຮັດຈັ່ງໃດຕູ້ ໃນເມື່ອອາຍຸເຖົ້າສ່ຳນີ້ແລ້ວ ກະຄິດຢາກມີລູກມີເຕົ້າຢູ່ບໍ່ ຫຼືວ່າ ຢາກມີແຫຼະ ຢາກມີຈັກຜູ້ໜຶ່ງ ຫຼືສອງຄົນ ຖ້າເປັນໄປໄດ້ຢາກໄດ້ສອງຄົນ ກໍເປັນໄປໄດ້ ເປັນໄປບໍ່ໄດ້ກໍໄດ້ຜູ້ໜຶ່ງ ທີ່ຫຼາຍກໍໄດ້ຜູ້ໜຶ່ງຊະ ພໍໃຫ້ສືບທອດວ່າຊັ້ນຊະເນາະ ສືບທອດ ສືບໜໍ່ແທນແນວ ເນາະ ຕາຍໄປຍັງວ່າ ໂອ້ຍ ລູກຜູ້ນັ້ນຜູ້ນີ້ ກໍຍັງໄຄຢູ່ເດ້ເນາະ ຍັງໄຄ ຖ້າບໍ່ມີເລີຍນີ້ ມັນກໍບໍ່ຄັກປານໃດເນາະ ເຂົາ ແຍງກໍ ເຂົາເບິ່ງເຂົາແຍງແນ່ລູກເຕົ້າ ຫາງລູກເມຍເກົ່າຜູ້ນັ້ນກໍໃຫຍ່ເຕີບແລ້ວລະຫັ້ນ ຈັກປີແລ້ວຕຸ 6-7 ປີແລ້ວບໍ່ຈັກຫັ້ນ 7 ປີແລ້ວ 7 ປີແລ້ວ ຊິໄດ້ຢູ່ດອກເນາະ ຍັງແຂງແຮງຢູ່ລະຫວາ ບໍ່ໄດ້ເປັນຫຍັງລະຫວາ ເມຍຂ້ອຍລາວເປັນພະຍາດແມ່ຍິງຫັ້ນ ລາວປົວແລ້ວ ບໍ່ ເຊົາແລ້ວເນາະ ຍັງ ຍັງຢູ່ ເປັນແຕ່ດົນລະບໍ່ ໂດຍ ເປັນແຕ່ດົນແລ້ວ ພະຍາດແມ່ຍິງ ຫຼາຍຄົນເປັນນະ ບໍ່ ຄັນຈະປົວທັນປົວໄວແລ້ວເດະໄດ້ລູກ ຄັນປົວບໍ່ທັນນັ້ນ ດົນ ມັນເປັນດົນຫຼາຍປີແລ້ວຈັ່ງມາປົວ ມັນບໍ່ດີແລ້ວເປັນໝັນເລີຍນະ ບໍ່ສາມາດມີລູກໄດ້ ບໍ່ສາມາດມີລູກ ແນວນັ້ນ ຍາກເລີຍພີ່ນ້ອງເອີຍເນາະ ຖ້າມີກໍດີ ຖ້າບໍ່ມີກໍຮັກແພງກັນໄປແຫຼະ ເນາະ ມີແຕ່ວ່າໃຫ້ເບິ່ງໃຫ້ແຍງກັນນັ້ນແຫຼະ ໃຫ້ຮັກໃຫ້ແພງກັນເນາະ ຈົນຈາກກັນພຸ້ນນະ ແມ່ນ ຈັ່ງຊອກຫາຜູ້ໃໝ່ ເອົາ ມີແຕ່ວ່າພີ່ນ້ອງ ເປັນຫຍັງບໍ່ຕູນເປີດຄລິບຕັ້ງແຕ່ແລກ ຄືຈັ່ງວ່າເອີ້ນສາຍາພໍ່ຕູ້ປືນແກັບ ມື້ນັ້ນນັ້ນ ເຫັນນັ້ນພໍ່ຕູ້ລາວລະແບກປືນໄປໃສເກາະ ໄປ ຊິໄປຫາຍິງແຫຼະ ຊິໄປຫາຍິງ ຫານົກປະຫຼົກປະລິວມາປົ່ນມາແຈ່ວແຫຼະ ຫາກັບເຂົ້າວ່າຊັ້ນຊະເນາະ ບໍ່ຕູນກໍໄດ້ເອີ້ນພໍ່ຕູ້ສາຍາປືນແກັບ ລາວພາຍປືນ ບໍ່ບຸນຖ່າຍຢູ່ພີ່ນ້ອງເອີຍ ບໍ່ບຸນກໍຕົກໃຈນະ ຢ້ານວ່າລາວມານຳເມຍລາວວ່າຊັ້ນ ໂອ້ຍ ຢ້ານ ຕົກໃຈພາຍປືນແກັບໄປ ຫ້ວຍ ບໍ່ວ່າໃຜແລ້ວຕູ້ເອີຍ ເຮົາກໍຕົກໃຈຄືກັນ ບ້ານເຮົານະມັນມີຄູ່ຫຼັງເຮືອນປືນ ບໍ່ ສອງຫຼັງກໍມີ ຄັນບໍ່ມີອັນນີ້ກໍບໍ່ມີກິນມີຢູ່ເນາະ ເຫັນນົກປະລິວຕົວໜຶ່ງແປ້ງນ້ອຍໆ ມາຕຳປົ່ນຕຳແຈ່ວ ບໍ່ໄດ້ກວາງຜ່ານຫຍັງດອກ ບໍ່ມີແລ້ວ ເບິດແລ້ວໂຕນະ ເທົ່ານັ້ນໜຶ່ງ ອັນສອງມາກໍປ້ອງກັນຕົວ ໃນເຮືອນໃນຊານນັ້ນນີ້ຢູ່ ກໍບໍ່ໄດ້ວ່າຊິເຮັດແນວອື່ນດອກເນາະ ໄວ້ປ້ອງກັນເດ້ ຄືພໍ່ຄືຕູ້ນີ້ ໂດຍ ເວົ້າເລື່ອງປືນນີ້ ເອົາມາໂລດ ຊະນິດໃດສອນໃຫ້ກໍໄດ້ ປືນຫຼວງປືນອັນນັ້ນ ເລື່ອງຮັກສາຄວາມປອດໄພອັນນີ້ນັ້ນ ມາກ່ອນເວົ້າເລື່ອງປືນ ໂດຍ ຮູ້ ບໍ່ຢ້ານ ຈັກເບິດເລີຍ ຈັກໝົດ ມາ ຫຼັບຕາມ້າງກໍໄດ້ ປືນຫ້າກອກຫ້າເກົ້າ ປືນເຊກະເຊ ປືນອາການີ້ມາໂລດ ບໍ່ແມ່ນຂີ້ໂມ້ ແຕ່ກີ້ກໍສອນທະຫານ ອັນນີ້ເຊື່ອຢູ່ ພີ່ນ້ອງ ເສນາທິການກອງພັນ ສອນທະຫານ ມີແຕ່ຂ້ອຍ ທະຫານໃໝ່ເຂົ້າມາໃໝ່ ສອນປືນສອນພາ ສອນແນວຍິງ ໝູບເຮືອຄານ ເຂົາຮ້ອງວ່າເຈັດຈັງຫວະພື້ນຖານທະຫານລາບ ເພິ່ນເອີ້ນນັ້ນນະ ຄົບລົດເລີຍເນາະ ຫຼົບຫຼີກ ເວລາພໍ້ສັດຕູແນວໃດແນວໃດ ຍິງແນວໃດ ອັນນັ້ນ ຫຼົບແບບໃດ ຕ້ອງໄດ້ ສອນເຂົາຫຼົບແບບໃດ ຖືວ່າເປັນຄູຜູ້ໜຶ່ງເດ້ນີ້ເນາະ ຟັງເວົ້ານີ້ນະ ເອົາແນວມັນແລ້ວ ເປັນຄູຜູ້ໜຶ່ງຊະ ທັງເປັນນາຍ ທັງເປັນຄູເຂົາແລ້ວ ຄົບເບິດເລີຍ ມັນຮູ້ ອັນນີ້ກໍເປັນຄັ້ງແລກວ່າຊັ້ນຊະພີ່ນ້ອງເອີຍ ທີ່ໄດ້ນັ່ງໂອ້ລົມ ທີ່ເປີດໃຈຄຸຍກັບພໍ່ຕູ້ເນາະ ພໍ່ຕູ້ປືນແກັບ ພໍ່ຕູ້ຊິຕັ້ງໃຫ້ຊີ້ຊະບາດນີ້ ພໍ່ຕູ້ປືນແກັບ ຄຳວ່າປືນອາກາ ປືນນູ້ນນີ້ນັ້ນ ລາວບໍ່ຖືໄດ້ບາດນີ້ ບໍ່ຖືແລ້ວ ມັນເບິດແລ້ວ ເພິ່ນບໍ່ໃຫ້ແລ້ວ ເພິ່ນບໍ່ໃຫ້ແລ້ວ ມັນເປັນຂອງຫຼວງແລ້ວເນາະ ຂອງຫຼວງ ຂໍເພິ່ນກໍຍັງບໍ່ໃຫ້ ເພາະວ່າເຮົາກໍປົດ ປົດປະຈຳການ ປະຈຳການ ຫຼືວ່າກະສຽນອອກມາແລ້ວຫັ້ນນະ ພີ່ນ້ອງ ກໍເປັນປະຊາຊົນຄົນທຳມະດາບາດນີ້ ເນາະ ແຕ່ກະເວົ້າກ່ຽວກັບປະສົບການ ຫຼືວ່າທີ່ຜ່ານມານີ້ກໍຈັ່ງຊີ້ເລີຍແຫຼະ ພີ່ນ້ອງເອີຍເນາະ. ໂຊກໂຊນຢູ່. ຖືວ່າພໍສົມຄວນຢູ່ເນາະ. ບໍ່ແຕ່ນກີ້ນີ້ ພາຫາລູກກະສຸນຢູ່ຫັ້ນແລ້ວ ຄັນຕາຍກໍຕາຍແລ້ວ. ປືນໃຫຍ່ມັນຍິງມາມື້ໜຶ່ງ ປືນໃຫຍ່ມັນ 30 ປາຍບອກ ຍິງຕະຫຼອດມາຫາເຮົາ. ເຮົາບໍ່ທັນເອົາໄປປືນຕອນນັ້ນ ປືນໃຫຍ່ ຍົນຢູ່ເທິງ ຍົນໂອ້ໂອ້ໂອ້ ເຮົາບໍ່ກ້າລົງ. ມັນຢ້ານອີກະລາແບກຍິງຫັ້ນ. ຄັນໄດ້ຄວັກແລ້ວມັນ ຮຽບຮ້ອຍໂລດ. ມັນຮຽບຮ້ອຍໂລດ. ໝໍນັ້ນມັນຢ້ານ ມັນບໍ່ ເຂົາຢູ່ສູງ ຖິ້ມກໍໄດ້ ຖິ້ມຫາ ຖິ້ມຫ້າມ. ບໍ່ຖືກ. ຍັງໂຊກດີໄປເນາະ ພີ່ນ້ອງເນາະ. ເອົາ ຊັ້ນ ຈັ່ງຊັ້ນກໍມີແຕ່ວ່າເນາະ ຈັ່ງໃດກໍຢ່າເນາະ. ເຈົ້າ ເຈົ້າ. ກໍໃຫ້ຮັກໃຫ້ແພງກັນນີ້ແຫຼະເດີນ້ອງເດີ. ໃຫ້ຮັກໃຫ້ແພງເບິ່ງແຍງກັນນີ້ແຫຼະ. ຈັ່ງໃດກໍຢາກໃຫ້ສົມຫວັງໃນການທີ່ມີຜູ້ສືບທອດນີ້ແຫຼະເນາະ. ຢາກໃຫ້ມີລູກ ສາທຸ ໄວໆ ເທົ່ານັ້ນແຫຼະພີ່ນ້ອງ. ຮ່າງກາຍກໍຄືເຫັນນັ້ນແຫຼະເນາະ. ບໍ່ໄດ້ແທ້ກໍໃຫ້ໄດ້ຈັກຄົນໜຶ່ງ ລາວວ່າ. ພໍໄດ້ສືບໜໍ່ຕໍ່ແນວ ຖ້າເປັນໄປໄດ້ນະພີ່ນ້ອງ. ສອງຄົນ ບໍ່ມີແທ້ໃຫ້ມີຄົນໜຶ່ງກໍຍັງດີແລ້ວ ພໍໄດ້ເບິ່ງຍາມເຖົ້າເນາະ ຫຼືວ່າເຖົ້າໂອລົງໄປແລ້ວ ເຈັບເປັນດົນໆ ກໍຢ່າງໜ້ອຍກໍຍັງມີລູກເບິ່ງ ກໍຍັງໄຄຢູ່ເດ້ພີ່ນ້ອງ. ບໍ່ມີຫຍັງເລີຍນີ້ພໍແຮງແຫຼະເນາະ. ຖ້າບໍ່ມີອີ່ຫຼີກໍມີແຕ່ວ່າໃຫ້ເບິ່ງແຍງກັນຈົນກວ່າລົມຫາຍຕາຍຈາກວ່າຊັ້ນຊະເນາະ. ໃຫ້ເບິ່ງໃຫ້ແຍງຮັກແພງກັນນີ້ແຫຼະ. ຄຳວ່າຮອບສາມມາເປັນອີກຄືເກົ່ານີ້ກໍ ໂອ້ ຈັກຄວາມຊິວ່າເດ້ເນາະ. ຂໍຮ້ອງນຳໄດ້ຫຼ້າເອີຍ. ຢ່າເຮັດເດ້ແນວນັ້ນເດີ. ໂດຍ. ໃຫ້ຄິດຮູ້ຕົວນີ້ແຫຼະ ເຮັດໄດ້ຊັ້ນ ຮັກແພງເບິ່ງແຍງກັນນີ້ແຫຼະ. ເພາະວ່າທັງສອງຄົນນະກະແບບດຽວກັນເລີຍເນາະ. ຄົນທີສາມນີ້ກໍຈັກຊິວ່າຈັ່ງໃດ ກໍເປັນໄປໄດ້ນີ້ກໍໂຍ ບໍ່ຢາກໃຫ້ມີແລ້ວພີ່ນ້ອງເອີຍ ກ່ຽວກັບຊູ້ສາວນີ້ ວ່າວພັນແພ້ວນີ້ ກໍບໍ່ຈົບບໍ່ງາມ ບໍ່ຄັກບໍ່ແນ່ແລ້ວໂຕນີ້ເນາະ. ເອົາ ຈັ່ງໃດກໍໃຫ້ສູ້ໆເນາະຕູ້ເນາະ. ສູ້ ເປັນກຳລັງແຮງໃຈໃຫ້. ອັນນີ້ກໍເປັນເຮືອນຊານລ້ານແປ້ນເຈົ້ານີ້ເນາະ. ແມ່ນ. ທີ່ວ່າປຸກໃໝ່ແລ້ວຢູ່ກັບນ້ອງເພິ່ນນີ້ ເປັນກຳມະສິດຂອງຂ້ອຍ. ອໍ ຄືເປັນຂອງເຈົ້າເລີຍບາດນີ້ເນາະ. ອັນວ່າເຂົ້ານ້ຳຊ້ຳປານີ້ຫາໃສສາຕູ້ແຕ່ລະ ບໍ່ມີ ຊື້ກິນ ຫາເຊົ້າກິນຄ່ຳ. ອໍ ຊື້ໄດ້ 10 ພັນ ຊື້ 10 ພັນ ໄດ້ 20 ພັນ ຊື້ 20 ພັນ. ໄປງານຮັບຈ້າງທາງນີ້ທາງນັ້ນບໍ ຫຼືວ່າກົນໝອກກົນມັນໄປໝົດເຮັດ ທາງໄຮ່ທາງ ຂໍແຕ່ວ່າເພິ່ນຈ້າງວ່າຊັ້ນຊະ. ເອີ ເພິ່ນຈ້າງ ຊ່ຳເຮົາເຮັດໄດ້ເຮົາໄປ ເຮົາໄປເນາະ. ປະຢັດເທົ່ານັ້ນແຫຼະ ຊື້ກິນຊື້ຢູ່. ນີ້ແຫຼະ ເຂົາຄອບຄົວພໍ່ເຖົ້າແມ່ເຖົ້າກໍ ເຂົາກໍທຸກກໍຍາກຄືກັນ. ຍັງຄົນຫຼາຍຊ່ຳອີກ. ບໍ່ ຈັກຄົນອັນນັ້ນຢູ່ເຮືອນນະເນາະ? ຢູ່ເຮືອນນັ້ນຜູ້ຊາຍສີ່ຄົນ. ຜູ້ຊາຍສີ່ຄົນ. ໂດຍ. ເພິ່ນມີ ແລ້ວຜູ້ຍິງສອງຄົນ. ຜູ້ຍິງສອງຄົນ. ໂດຍ. ແລ້ວເພິ່ນມີຄອບມີຄົວເບິດບໍ່? ມີຄົນໜຶ່ງມີຄອບຄົວ. ຄົນໜຶ່ງມີຄອບຄົວ. ໂດຍ. ຜູ້ຊາຍບໍ່? ແມ່ນ ກັບຜູ້ເອື້ອຍ. ສະຫຼຸບແລ້ວນີ້ກະແມ່ນຄົນຢູ່ໃນເຮືອນນີ້ມີຄອບຄົວສອງຄົນແລ້ວ. ໂດຍ. ອໍ ແຕ່ກະເນາະ ຄືວ່າແຫຼະ ທຸກຍາກເນາະ. ຄອບຄົວສອງຄົນ ຜູ້ໜຶ່ງລະໄປຢູ່ນຳຜົວ ຜູ້ໜຶ່ງລະເມຍມາຢູ່ນຳ ຢູ່ໃນເຮືອນຫັ້ນ ຄອບຄົວສອງຄົນຫັ້ນນະ. ເພິ່ນສະຫຼັບກັນນີ້ເນາະ. ເມຍໄປຢູ່ເຮືອນຜົວ. ແມ່ນບໍ່? ເພິ່ນເອົາຜົວແລ້ວໄປຢູ່ເຮືອນຜົວຊີ້ບໍ່? ເຮືອນຜົວໃນບ້ານນີ້ ຢູ່ທາງ ແລ້ວບັດນີ້ຜູ້ຊາຍນັ້ນເອົາເມຍ ແລ້ວເມຍມາຢູ່ນຳ ເມຍມາຢູ່ນຳຢູ່ຫັ້ນ. ສ່ວນຫຼາຍຈັ່ງຊີ້ແຫຼະພີ່ນ້ອງເນາະ ເອົາຜົວ ບັດສ່ວນຫຼາຍຮີດຄອງປະເພນີທາງພີ້ ເພິ່ນບັດຢາກໄປຢູ່ເຮືອນຜົວໂລດເນາະ. ບໍ່ຄືທາງເຮົາເນາະ ທາງເຮົານີ້ພັດມີແຕ່ວ່າເປັນເຂີຍຊູ້ຫັ້ນນະພີ່ນ້ອງ ໄປຢູ່ເຮືອນເມຍ ຄືເຮົານີ້ກໍໄປຢູ່ເຮືອນເມຍ ເຮືອນເມຍ ແມ່ນ ເປັນເຂີຍຊູ້. ເຮົາກໍວ່າເພິ່ນວ່າຊິແຕ່ງເມຍມາເຮືອນກໍໄດ້ຢູ່ ແຕ່ວ່າຄ່າສິນສອດແພງ ພີ່ນ້ອງເອີຍ. ແນວນັ້ນ ໜັກຢູ່ໂຕນີ້ກໍໄດ້. ອັນວ່າອັນຜູກຄໍຕໍ່ແຂນນີ້ກໍຄ່າສິນສອດນີ້ກໍເທົ່າໃດ ອັນນ້ອງ? 20 ລ້ານ. 20 ລ້ານ. ໂດຍ. ມີຄຳນຳບໍ່? ບໍ່. ບໍ່ມີ. ໂດຍ. ໝົດເທົ່ານັ້ນ. ຢູ່ໃນ 20 ລ້ານຫັ້ນ. ເອີ ຢູ່ໃນ 20 ລ້ານ. ເອີ ແລ້ວພໍ່ຕູ້ໄດ້ຫາຍື່ນຖອກຫຍັງຮຽບຮ້ອຍແລ້ວບໍ່? ເອີ ປົງຮຽບຮ້ອຍ. 20 ລ້ານ ໃຫ້ເພິ່ນ ໃຫ້ແມ່ເຖົ້າໂປະໂລດ. ຂອງກິນຂອງຢູ່ ຢູ່ໃນຫັ້ນໝົດ ຢູ່ໃນຫັ້ນ ຄົບຢູ່ນັ້ນ ຈົບນັ້ນເລີຍ. ມັນບໍ່ມີເດ້ ເຮັດແນວໃດ. ຄັນວ່າ ເນາະ ເລື່ອນຫັ້ນມາກໍບໍ່ໄດ້ກັນເດ້. ກໍເຮົາບໍ່ມີເດ້ ເຮັດແນວໃດ. ຈັກປີແລ້ວ ເອົາກັບອີ່ຫຼ້າເພິ່ນ? 2 ປີແລ້ວ. 2 ປີແລ້ວ. ໂດຍ. ປີປາຍ 2 ປີ ປີນີ້. 2 ປີ ປີນີ້. ໂດຍ. ເນາະ ແຕ່ກໍຍັງບໍ່ມີລູກ. ເອົາ ຈັ່ງໃດກໍຂໍໃຫ້ສົມຫວັງໂຕນີ້ຊະເນາະ ພີ່ນ້ອງເນາະ. ໃຫ້ຢູ່ດີມີແຮງເດີຕູ້ເດີ. ເຈົ້າ. ຂອບອົກຂອບໃຈຫຼາຍໆເນາະ. ໂດຍ. ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ. ເອົາ ພີ່ນ້ອງເອີຍ ກໍຊິປະມານນີ້ ເລື່ອງລາວຂອງພໍ່ຕູ້ປືນແກັບ ພໍ່ຕູ້ປືນແກັບເດ້ພີ່ນ້ອງເອີຍ ພໍ່ຕູ້ຕັ້ງໃຫ້ນັ້ນນະ. ເອົາປະມານນີ້ແຫຼະເນາະ. ເອົາ ມີຄວາມຄືບໜ້າຈັ່ງໃດ ດຽວຈັ່ງຄ່ອຍໂອ້ລົມກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ກໍຂອບບຸນຂອບຄຸນ ຂອບອົກຂອບໃຈພໍ່ແມ່ພີ່ນ້ອງຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ. ແລະ ທ້າຍໆຄລິບນີ້ ຄືທາງບ່າວຕູນບອກເດີພີ່ນ້ອງເດີ ຖ້າຫາກວ່າໄດ້ເບິ່ງໄດ້ຊົມຢູ່ໃນຄລິບນີ້ ຍາດຕິພີ່ນ້ອງຂອງທາງພໍ່ຕູ້ນີ້ເນາະ ເປັນຄົນທາງ ສາລະວັນ ສາລະວັນພຸ້ນລະພີ່ນ້ອງ. ຄັນວ່າໄດ້ເຫັນແລ້ວກະຢາກໃຫ້ຕິດຕໍ່ມາຫາແດ່ເນາະ ຄິດຮອດຄິດເຖິງ ຢາກເວົ້າຢາກລົມນຳ ເບີໂທກໍຕາມທີ່ບ່າວຕູນໂຊໃນໜ້າຈໍ ແລະ ອ່ານໃຫ້ຟັງນັ້ນແຫຼະພີ່ນ້ອງ ສາມາດຕິດຕໍ່ມາໄດ້ເດີພີ່ນ້ອງເດີເນາະ. ຝາກນຳແດ່ພີ່ນ້ອງເອີຍ ຖືວ່າເອົາບຸນນຳກັນນັ້ນແຫຼະເນາະ. ຍາດຕິພີ່ນ້ອງເພິ່ນຫ່າງໄກກັນຈາກບ້ານຈາກເມືອງ 30-40 ກວ່າປີແລ້ວ ບໍ່ໄດ້ເມືອພົບພໍ້ ແລ້ວກະບໍ່ໄດ້ເຫັນຍາດຕິພີ່ນ້ອງ ບໍ່ໄດ້ເຫັນນ້ອງນຸ່ງເລີຍວ່າຊັ້ນເນາະ. ມາເປັນທະຫານທາງພໍ່ຕູ້ເພິ່ນກໍໄດ້ ແລ້ວກໍໄປເລີຍ ຈົນມາຮອດພີ້ແຫຼະ ປັດຈຸບັນກໍປັກຫຼັກປັກຖານ ມີຄອບມີຄົວຢູ່ພີ້ແຫຼະ ບ້ານຫ້ວຍຍືງ ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເອົາ ຝາກພີ່ນ້ອງເອີຍ ທາງບ່າວຕູນກໍໄດ້. ເອົາ ບໍ່ຫຼາຍຢ່າຫ້າງ ບັດນີ້ທາງເຮົາກໍຊິໄດ້ຂໍລ່ຳລາກ່ອນ ແລະ ຈົບຄລິບໄວ້ພຽງສ່ຳນີ້ກ່ອນ. ຂອບຄຸນ ຂອບຄຸນຫຼາຍໆເດີຕູ້ເດີ ນ້ອງນຳເດີ ຢູ່ດີມີແຮງພີ່ນ້ອງ ສະບາຍດີເດີພີ່ນ້ອງເດີ. ໄປ ບັດນີ້ຕູ້ ໂອ້ຍ ຂອບໃຈຫຼາຍໆ. ເອົາເລີຍ ເອົາຕື່ມ ເອົາຕື່ມ ເອົາ ລຸກ ລຸກ ຢູ່ດີມີແຮງ. ຈັ່ງພໍຈັ່ງໜັກ ໜັກຄໍ ຈັ່ງພໍຈັ່ງວ່າໜັກຄໍວ່າແຕ່ຕິຕູ້ ເພິ່ນເອົາຫຍັງມາແຂນໃສ່ຄໍ ຄືໜັກໆ. ລາວກໍຍັງມີຄຳເວົ້າໄດ໋ພີ່ນ້ອງເອີຍເນາະ. ໄປ ໂອ້ຍ ມາເບິ່ງໝໍ້ກ່ອນ ບັດນີ້ມາແຕ່ນັ່ງລົມ ໝໍ້ແຫ້ງແລ້ວບໍ່ຈັກເອີຍນີ້ ໄຟໄໝ້ໝໍ້ ເນາະ. ຍັງຢູ່ຕູ້ ຍັງຢູ່. ໂອເຄ ພີ່ນ້ອງເອີຍ ໄປ ບາດນີ້ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບກ່ອນເດີພີ່ນ້ອງເດີ. ເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເພິ່ນຫຼາຍໆເດີພີ່ນ້ອງ ຢູ່ດີມີແຮງເນາະ ທີ່ເຂົ້າມາເປັນກຳລັງແຮງໃຈ. ນີ້ກໍເປັນເຮືອນທີ່ລາວສ້າງໃໝ່ ຢູ່ກັບເມຍໃໝ່ລາວປັດຈຸບັນນີ້ເນາະ. ກໍນີ້ລະ ສ່ຳທີ່ເຫັນນີ້ລະພີ່ນ້ອງເອີຍ ສຸດແຕ່ສູ້ລາວກໍໄດ້. ເອົາ ດຽວຄ່ອຍວ່າກັນອີກທີໜຶ່ງເນາະ. ຂອບບຸນຂອບຄຸນຫຼາຍໆ ສຳບາຍດີເດີພີ່ນ້ອງ.